ະບາຍດີພີ່ນ້ອງທີ່ຮັກແພງ ແລະ ຄິດເຖິງທຸກຄົນ. ຊ່ອງສາຍນ້ຳຂອງພາທ່ານມາຊົມບັນຍາກາດການທ່ອງທ່ຽວຢູ່ສວນປະຕູໄຊຕາມເຄີຍ. ມື້ນີ້ຝົນຕົກຮຳ ນັກທ່ອງທ່ຽວ ຄ່ຳຄືນວັນທີ 23 ກຸມພາ 2026 ເຂົ້າມາຊົມຢູ່ກ້ອງປະຕູໄຊເປັນຈຳນວນຫຼາຍເນາະ. ໄປຊົມນັກທ່ອງທ່ຽວຫຼົບຝົນ. ກຸມພາ ເອີ ແລ່ນເຂົ້າມາແລ້ວຕອນນີ້ ແລ່ນເຂົ້າມາຫຼົບຝົນແລ້ວ ມີລົມແຮງສົມຄວນໄດ໋ ລົມ ເຂົ້າມາກ້ອງປະຕູໄຊກະປຽກ. ມາໃກ້ໆ ແລ້ວກໍບໍ່ຕ້ອງຍ່າງໄປໄດ້ ສະໜຸກ. ຖ່າຍຮູບປະຫວັດ ຫຼີກໄປໃສກໍບໍ່ໄດ້ແລ້ວ ວັນທີ 23 ໃກ້ແລ້ວກະໂທລະສັບຖ່າຍພາບໄດ້ ຕອນຝົນຕົກ ຝົນຕົກ ຄັກປານຫຍັງບາດນີ້ ສວນປະຕູໄຊ ເສຍແຕ່ມັນຍັງມືດ ແສງສະຫວ່າງບໍ່ພຽງພໍ ແຕ່ວ່າຝົນຕົກ ລົມແຮງ. ນັກທ່ອງທ່ຽວຝຣັ່ງແດ່ ທ່ຽວອາຊີແດ່ ນັກທ່ອງທ່ຽວລາວແດ່. ແຕ່ຝົນບໍ່ທັນຕົກ ອາກາດຮ້ອນຢູ່ ຕອນຝົນຕົກນີ້ອາກາດເຢັນລົງ ຊິໜາວໆ ພຸ້ນແຫຼະ. ວ່າດຽວນີ້ກະ ກໍຊິເວົ້າວ່າໃກ້ໜ້າຝົນ ທ້າຍໄລ່ໜ້າຝົນ ເມສາແລ້ວເດ້ ບໍ່ແມ່ນເນາະ ກຸມພາເນາະ ແຕ່ວ່າເປັນເດືອນ 4 ລາວ ມີນາ ເບິດເດືອນມີນາ ເມສາ ແມ່ນກາງເມສາ ແມ່ນລະດູຝົນແລ້ວ ບາດນີ້ເປັນປີໃໝ່ລາວ ປີໃໝ່ລາວແລ້ວ. ລະດູຝົນເນາະ ກ່ອນປີໃໝ່ລາວນີ້ແມ່ນທ້າຍແລ້ງແລ້ວ ທ້າຍແລ້ງໜ້າຝົນ ປີໃໝ່ລາວແລ້ວກໍຍ່າງເຂົ້າລະດູຝົນແລ້ວ ຝົນຕົກເທັງ ຟ້າໝອກຟ້າຜ່າກະທຶກ ຝົນຕົກໃໝ່ ເທື່ອນີ້ກະຝົນມາຢາມຊື່ໆ ບໍ່ທັນຮອດລະດູຝົນດອກ ຝົນມາຢາມໃນເດືອນ 4 ລາວ ຝົນບໍ່ຂາດ ເດືອນ 3 ຝົນບໍ່ຮາມ ເດືອນ 4 ເປັນແຕ່ຫຍີກັບຈຽງ ບູຮານເພິ່ນກ່າວໄວ້ ປົກກະຕິແລ້ວເດືອນຈຽງເດືອນຫຍີ ຫຼືວ່າເດືອນ 1 ເດືອນ 2 ລາວນີ້ຝົນບໍ່ຕົກ ເດືອນ 3 ນີ້ກໍຝົນກໍຕົກໜ້ອຍໜຶ່ງ ປະມານຫ້າໜຶ່ງສອງຫ້າ ແຕ່ວ່າບໍ່ແຮງເນາະ ເອີ້ນວ່າຝົນຕົກຮຳດອກມ່ວງ ຫຼືວ່າຝົນຕົກຫ້ວຍດອກມ່ວງ ເຮັດໃຫ້ໝາກມ່ວງນັ້ນເປັນຫຼາຍ ແລະ ໝາກມ່ວງຈາບລີບໍ່ຫຼົ່ນ ຖ້າຝົນຕົກຮຳໄລຍະນີ້ ຝົນບໍ່ຂາດເດືອນ 3 ເພິ່ນວ່າ ແຕ່ຝົນບໍ່ຮາມເດືອນ 4 ກໍວ່າເດືອນ 4 ກໍບໍ່ຮາມ ແຫ້ງຕົກ ມາຢາມບາດນີ້ ຝົນມາຢາມ ໃກ້ແລ້ວ ໃກ້ຈະຮອດລະດູຝົນແລ້ວ ຝົນຕົກເດືອນ 4 ນີ້ມັນຝົນສົ່ງສັນຍານເຕືອນວ່າລະດູແລ້ງໃກ້ຈະໝົດແລ້ວ ທ້າຍແລ້ງແລ້ວ ດຽວນີ້ ທັງຝົນທັງລົມ ກ້າວເຂົ້າລະດູຝົນ ແຕ່ບໍ່ທັນແມ່ນລະດູຝົນ ຕອນຄ່ຳວັນທີ 23 ເດືອນສາກົນ ເດືອນກຸມພາ ເດືອນມີນາ ໝົດເດືອນມີນານີ້ ຝົນບໍ່ແຮງ ແຕ່ວ່າ ເຂົ້າເມສານີ້ຍັງແມ່ນ ຢູ່ທີ່ ກ້າວເຂົ້າລະດູຝົນ ປະຕູໄຊ ຮອດກາງເດືອນເມສາກໍສິ້ນສຸດລະດູແລ້ງ ໝົດແລ້ງແລ້ວ ບາດຮອດກາງເມສາ ປີໃໝ່ລາວກ້າວເຂົ້າສູ່ລະດູຝົນ. ປີໃໝ່ກໍໝາຍຄວາມວ່າຕັ້ງຕົ້ນລະດູຝົນ ເລີ່ມກະກຽມເຮັດນາ ກຽມເຮັດນາ ຝົນຕົກໜັກ ໄປຖຽງໄຮ່ຖຽງນາ ປະຕູໄຊ ຫຼົບຝົນ ເອົາຂີ້ງົວຂີ້ຄວາຍໄປສົມຢູ່ໄຮ່ນາ ຂີ້ແກະໄປສົມຢູ່ໄຮ່ນາ ເບິ່ງຄັນນາບ່ອນໃດມັນຂາດ ໄປສ້ອມແປງໄວ້ ກຽມໃສ່ ປີໃໝ່ກໍແມ່ນເດືອນ 5 ລາວ ເມສາ ຕໍ່ໄປກໍແມ່ນຝົນຕົກລົງມາ ກໍກຽມອັດຄັນນາເອົານ້ຳເພື່ອຕົກກາ ກຽມເຮັດນາປີວ່າຊັ້ນຊະ ແລະ ວັນເວລາປ່ຽນໄປວ່າຊັ້ນ ແລ້ງຝົນ ແລ້ງຝົນ ປ່ຽນໄປປ່ຽນມາຢູ່ຂະໜາດ ຊີວິດຄົນກໍປ່ຽນໄປ ກາຍເປັນຮັ່ງມີ ຈາກຮັ່ງມີກາຍເປັນທຸກ ເພາະປານນັ້ນ ກ່ຽວໄປວຽນມາຢູ່ ຕາສົງສານ. ນັກທ່ອງທ່ຽວເກົາຫຼີກໍໃສ່ເສື້ອກັນຝົນ ຝົນຕົກກະທ່ຽວກໍ ຮົາສະຫງົບປານໃດ ຝົນທັງລົມ ແລ່ນເຂົ້າໄປຊົນ ຮົ່ມແລ້ວເວີຍ. ບ່ອນຊົນຢູ່ສວນປະຕູໄຊ ກໍແມ່ນກອງປະຕູໄຊນີ້ ເອີ້ນວ່າບ່ອນດຽວນີ້ແຫຼະ ບ່ອນຊົນຝົນ. ຝົນນີ້ຕົກວັນທີ 23 ວັນທີ 24 ກຸມພາ ຕົກເປັນສອງມື້ເດີ ຕອນຄ່ຳ ວັນທີ 24 ກໍຕົກຄືກັນ ຕົກແຮງກວ່າວັນທີ 23 ຊ້ຳ ວັນທີ 24 24 ກຸມພາ. ນັກທ່ອງທ່ຽວກະຫຼົບຝົນຄືກັນ ກອງປະຕູໄຊ. ພາບນີ້ກໍມີທັງພາບວັນທີ 23 ວັນທີ 24 ປົນກັນເລີຍພີ່ນ້ອງເອີຍ. ຕອນຝົນບໍ່ທັນຕົກ ກໍພາກັນນັ່ງຢືນຖ່າຍຮູບ ວາງທ່າຖ່າຍຮູບເປັນຫຼາຍຄູ່ຫຼາຍຄົນຢູ່ນະ ເປັນແຖວຢູ່. ຝົນຕົກແລ້ວພາກັນແລ່ນເຂົ້າຊົນປະຕູໄຊນີ້ແຫຼະ. ຄັນຜູ້ໃດບໍ່ທັນເມືອກໍ ຜູ້ໃດເມືອໄລຍະຝົນຕົກກໍແກ່ງຝົນ ຂີ່ລົດຈັກມາເລີຍ ແລ້ວຂີ່ລົດໃຫຍ່ ໃຄຝົນບໍ່ຕົກນຳ. ເບິ່ງບັນຍາກາດຕໍ່ໄປພີ່ນ້ອງເອີຍ.ອ້າວ ມາຮອດນີ້ ຊ່ອງສາຍນ້ຳຂອງກະຂໍຍຸຕິວິດີໂອຕອນນີ້ໄວ້ພຽງເທົ່ານີ້. ອວຍພອນໃຫ້ທຸກທ່ານຈົ່ງໂຊກດີມີຄວາມສຸກ ຮັ່ງມີທຸກໆຄົນ. ຊ່ວຍກົດໄລກົດແຊໃຫ້ແດ່ເດີ. ພົບກັນໃໝ່ໃນວິດີໂອຕອນໜ້າ. ຊ່ອງສາຍນ້ຳຂອງຈະນຳພາບທີ່ເປັນຕາເບິ່ງມາໃຫ້ທ່ານຜູ້ຊົມໄດ້ເບິ່ງຕາມເຄີຍເນາະ. ເປັນບໍ່ໄດ້ ຂໍໃຫ້ທ່ານຕິດຕາມຊົມຕອນຕໍ່ໄປເນາະ. ເບິ່ງບັນຍາກາດ ອັນນີ້ແມ່ນຂອງແຖມຢູ່ຮ້ານຂາຍເຄື່ອງ. ບໍ່ມີຄົນຂາຍ ຕ່າງແຕ່ວ່າຊື້ໄດ້. ກົດປຸ່ມຕ່າງໆຕາມຄຳສັ່ງຊື້ໄດ້ເລີຍ. ຮ້ານອິນຊີເລີຍເດີ. ນີ້ວິທີໃຊ້ ວິທີຊື້ ອອກມາຢູ່ນີ້ ຂອງແຖມເດີ ຂອງແຖມສຳລັບຄລິບນີ້ ຕາມນີ້ແຫຼະນີ້. ເຈົ້າຂອງບໍ່ຢູ່ກໍຊື້ໄດ້ວ່າຊັ້ນຊະ. ໃຊ້ໂທລະສັບນີ້ແຫຼະຊື້ ເງິນຢູ່ໃນທະນາຄານ ຢູ່ໃນໂທລະສັບ ໄປແປັກຕາມເຂົາຂຽນອອກມາ ກໍສາມາດເອົາເຄື່ອງດື່ມຕ່າງໆມາດື່ມໄດ້ວ່າຊັ້ນຊະ. ໃກ້ສິ້ນສຸດແລ້ວວິດີໂອຕອນນີ້. ໂຊກດີມີໄຊເດີທ່ານຜູ້ຊົມ. ສະບາຍດີ.